ຜູ້ຈຶ່ງລົດເກັງກໍຈອດໄວ້ ລົດເພິ່ນກິນບໍ່ໄດ້ ເພິ່ນພາໄປຕະຫຼາດຊື້ລົດ. ໂຍ ຄັນໄດ້ເງິນໄດ້ຄຳກໍຢາກຊື້ຄືລາວແລ້ວ ວ່າຢາກຂາຍເຄື່ອງຄືເກົ່າແລ້ວ ເຮັດສະເຫຼັ້ງແລ້ວບັດນີ້. ເຮັດສະເຫຼັ້ງ ຕອກໝາກແຕງ ຫ້ອຍມະເຂືອເລາະຂາຍ ເຮັດຕະຫຼາດນ້ອຍໄປ ແລ້ວກໍຈອດຈຶ່ງ ບໍ່ໄດ້ຫຼາຍຄົນ ແລ້ວກໍຈອດໄປຕາມໂຮງແຮມບ້ານພັກຫັ້ນແຫຼະ. ໄດ້ 5 ໄດ້ 10 ແລ້ວກໍມາເຮືອນ ຄ່ຳແລ້ວກໍມາ ໝົດຍາມໃດລະມາຍາມນັ້ນ. ມີຕູ້ເຢັນແລ້ວກໍແຊ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນກັນແລ້ວກັນເນາະທ່ານຜູ້ຊົມ. ເປີດພາບເຂົ້າມາມື້ນີ້ພີ່ນ້ອງເອີຍ ປາດຕະ ມືດຟ້າມືດຝົນເນາະ ຄຶ້ມຢູ່ວ່າຊັ້ນ. ນີ້ເຂົາເຈົ້າຂ່າວວ່າວັນທີ 29 ຝົນຊິຕົກເນາະພີ່ນ້ອງ. ຈັກແນວໃດແຫຼະເນາະທ່ານຜູ້ຊົມ ກໍລໍລຸ້ນລໍຊົມນຳກັນ. ຄືມື້ນີ້ກໍຖືວ່າຮ້ອນພໍສົມຄວນ ໃສ່ແຂນສັ້ນມາພີ່ນ້ອງເອີຍ. ເຂົ້າມາຫາທາງລຸງນ້ອຍຄືເກົ່າພີ່ນ້ອງເອີຍເນາະ. ໂອ້ ເຫັນສວນກຸນໆຢູ່ ສຽງເດ້ເນາະ ເພິ່ນຈ້າງຫັ້ນບໍ ສວນດິນຊາຍພີ່ນ້ອງເອີຍ. ແລ້ວກໍຊິມາຖາມລາວເລື່ອງໄປເຮັດງານເຮັດຫຍັງນຳແຫຼະພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ຊິໄດ້ໄປບໍ່ ຫຼືວ່າໃດເນາະ. ໄປພີ່ນ້ອງ ຈັ່ງໃດກໍເຂົ້າພາໄປຊົມນຳກັນເລີຍນະທ່ານຜູ້ຊົມເນາະ. ພຸ້ນແຫຼະ ປ້າ ຮ້ອນເລີຍ ມີສະພານເຂົ້າຂ້າງໃນເດ້ ເພິ່ນເຮັດເນາະ. ໂອ້ ຄັ້ງແລກໄດ້ເຂົ້າມາດິນນີ້ ຕົ້ນຫຍັງ ກອກນ້ຳບໍ ປິ່ນມາທາງນີ້. ເອົ້າ ສະບາຍດີລຸງນ້ອຍເດີ. ສະບາຍດີ. ໂດຍ ເປັນໄດນີ້ ເພິ່ນຈ້າງບໍ່ນີ້ ແມ່ນຫຍັງນີ້? ເພິ່ນນັ້ນ ລາງເທື່ອເພິ່ນໃຫ້ຫົດ ຫົດອັນນີ້ ເພິ່ນບໍ່ຢູ່ ກໍເພິ່ນໃຫ້ຫົດ ກໍເພິ່ນເອົາເງິນໃຫ້ 50 ເພິ່ນມາ. ໂອ້ ຫົດຜັກໃຫ້ເພິ່ນ. ເພິ່ນຈ້າງຄືກັນ. ແບບ ອັນນີ້ຜູ້ແບບວ່າເພິ່ນຝາກລຸງນ້ອຍດູແລຜັກດູແລຫຍັງນັ້ນເນາະ. ແມ່ນ ເບິ່ງໝົດແລ້ວນະມັນ. ເຮົາກໍຍັງຄືເກົ່າ. ໂດຍ ນ້ຳກໍຍັງຄື ເຄື່ອງກໍຢູ່ຫັ້ນກໍຍັງຄືເກົ່າ. ໂດຍ ເບິ່ງໃຫ້ເພິ່ນນັ້ນແຫຼະ. ຢູ່ໃກ້ກັນເດ້ ເພິ່ນຫາ. ແມ່ນ ແມ່ນ ຕ່າງຊ່ວຍເຫຼືອກັນໄປນຳແຫຼະເນາະ. ໂດຍ ລຸງນ້ອຍເພິ່ນກໍຫົດນ້ຳໃຫ້ທາງອັນນີ້ຕະຫຼອດເດ້ພີ່ນ້ອງເອີຍ ບາງທີກໍເຫັນຫົດພວກຕະໄຄຫຍັງ ລອກແລ້ວກໍເພິ່ນກໍຫົດໃຫ້ເພິ່ນ. ມື້ນີ້ພະເຈົ້າລາວບໍ່ມາຕິມື້ນີ້ຕິ? ບໍ່ ເປັນ ເພິ່ນມາລາງເທື່ອກໍເປັນວັນພຸດກັບວັນຄານ ລາງເທື່ອກໍເປັນວັນສຸກພຸ້ນເດ້. ໂອ້ ສົ່ງແຂກຢູ່ມຸກດາຫານພຸ້ນເດ້ ຮັບແຂກມາຫຼິ້ນ. ລາວເປັນຜູ້ຂັບລົດບໍ່? ຂັບລົດສົ່ງແຂກນີ້ແຫຼະ. ເຮັດວຽກກາຊິໂນຫັ້ນເດ້. ອັນໂຮງແຮມບໍ່? ບໍ່ ກາຊິໂນນີ້ແມ່ນຫຍັງວະ? ໄພ້ຫຼິ້ນຫຍັງຫັ້ນເດ້. ຫຼິ້ນບອນຫຼິ້ນຫຍັງນະ. ກາຊິໂນທາງໄປໜອງເດີນ. ເພິ່ນຂັບລົດຢູ່ຫັ້ນ. ໂດຍ ໂອ້ ມາວັນນີ້ເພິ່ນຕໍ່ນີ້ອອກເນາະ ບັດນີ້ເນາະ. ແມ່ນ. ປາດໂທ້ ພີ່ນ້ອງ ມັນນ້ອຍເກີນຕໍ່ຫຼັງຄາອີກວ່າຊັ້ນ. ນ້ອຍກໍໄດ້ເຮັດ ມາເຮັດຊ່ອຍເພິ່ນມື້ຊືນນີ້ກໍ. ອ້າວ ເຈົ້າບໍ່ມາເຮັດນີ້? ແມ່ນ ນ້ອຍຊ່ອຍເພິ່ນນັ້ນແຫຼະ ຂຸດຍົກກໍໄດ້ກໍຍົກຊ່ອຍເພິ່ນ. ເພິ່ນຫາເດ້. ຜູ້ດຽວກໍບໍ່ໄດ້ເດ້. ແມ່ນແລ້ວ ໄມ້ໃຫຍ່ເນາະ. ແມ່ນ ສອງຄົນ ມື້ດຽວກໍແລ້ວ ມື້ດຽວຕິນີ້. ແລ້ວມັນອັນນີ້ພີ່ນ້ອງເອີຍ ປ້າ ແໜ້ນຄັກອີ່ຫຼີເນາະ ນ້ອຍໆກໍ. ໄມ້ກະຈາເດ້. ອັນນີ້ນະ ແມ່ນໄມ້ແດງບໍ່? ບໍ່ ໄມ້ກະຈາ ໄມ້ກະຈາ. ເສົາໄມ້ກໍຄືອັນເສົາເຮືອນເຈົ້າເນາະ ໂຕນີ້ນະ ໄມ້ໂຕທີ່ວ່ານ້ອງນ້ອຍເພິ່ນຕັດມາໃຫ້ຕອນນັ້ນພີ່ນ້ອງ. ຫຼັງຄາໂມເດີນ ບ່ອນທີ່ພັກທີ່ເຊົາເພິ່ນ. ມື້ວານນີ້ກະຂ້ອຍໄປເຮັດຂຸດຫ້ອງນ້ຳໃຫ້ເພິ່ນໄດ້ 4 ແສນ. ຜູ້ນີ້ບໍ່? ບໍ່ ຢູ່ໃນບ້ານເພິ່ນ ໃນບ້ານ 4 ແສນ. ສອງຄົນຂຸດແຕ່ເຊົ້າຈົນຮອດ 2 ໂມງແລງ ເພິ່ນກະລ້ຽງເຂົ້າລ້ຽງນ້ຳໃຫ້ກິນແຫຼະ. ໄດ້ຜູ້ໜຶ່ງ 2 ແສນ. 2 ແສນຕິ. ເຈົ້າໄປກັບໃຜ? ໄປກັບບ່າວເຕ້ຍນີ້ແຫຼະ. ບ່າວເຕ້ຍ ພໍ່ອັນນ້ອງຫຍັງວະ ນ້ອງອັນນັ້ນເນາະ ຊື່ນ້ອງຫຍັງລືມແລ້ວພີ່ນ້ອງເອີຍ. ນິງບໍ່ ມີຫຍັງ ນ້ອງນິງບໍ່? ພໍ່ນ້ອງນິງ. ໄປແລ້ວ ຫາກດິນມັນອ່ອນເດ້. ມື້ດຽວຕິ? ບໍ່ຮອດມື້ ຮອດມື້ຊະ ກໍແລ້ວ. ບໍ່ຮອດມື້ ຮອດມື້. ໂດຍ ຖືວ່າໄວ. ສອນແຕ່ບລັອກພີ່ນ້ອງ ຢູ່ສະຫວັນນີ້ ປ້າດ ບລັອກນີ້ງາມອີ່ຫຼີ. ບໍ່ໄດ້ຄືໃນບ້ານບ່າວເທ່ເດ້ ບ້ານບ່າວເທ່ກ້ອນນ້ອຍໆ ອັນນີ້ຕິກ້ອນໃຫຍ່ໆ ຖືວ່າບລັອກນີ້ຄັກ ສຸດຍອດພີ່ນ້ອງ. ກິນເຂົ້າກັບຫຍັງນ້ອງນ້ອຍມື້ນີ້? ມື້ນີ້ບໍ່? ແມ່ນ ກັບອັນ ໝົກໜໍ່ໄມ້ກັບເຄື່ອງໃນໄກ່. ປາທູ ມື້ແລງກິນປາທູ. ຊື້ໄວ້ໄປ ບໍ່ໄດ້ໄປຫຼາຍເທື່ອເດ້. ໂດຍ. ເງິນໄປທຳງານວານນີ້ແຫຼະ. ບໍ່ ເງິນອັນນັ້ນເດ້ ເບິດແລ້ວບໍ່? ເງິນຜູ້ໃຫຍ່ເອົາໃຫ້ນະ ເບິດແລ້ວ? ກໍຍັງຢູ່ ໄວ້ເຮັດຊື້ຢາຊື້ຢາປ້າຫັ້ນແຫຼະ. ເອີ ຍັງເທົ່າໃດນະ? ຍັງ 4-5 ແສນນີ້ແຫຼະ. ຊື້ໄກ່ກໍ 2 ແສນເດ້. ໂດຍ ໂດຍ. ເອີ ເພິ່ນໃຫ້ລ້ານໜຶ່ງເດ້ ເພິ່ນໃຫ້. ປະຢັດກິນປະຢັດໃຊ້ແດ່ເນາະ. ຊື້ຢາແລ້ວ ເອີ ໄປແຫ່ເພິ່ນນີ້ແຫຼະ. ບໍ່ວ່າດອກ ຄືເຈົ້າເອົາເງິນໃຫ້ຂ້ອຍຕອນເຊົ້າ ກໍມື້ອື່ນຂ້ອຍກໍຍັງໄປຕັດມັນເດ້. ເອີ ເຈົ້າເອົາເງິນມາມອບ ມື້ອື່ນລຸງນ້ອຍກໍຍັງໄປຂຸດມັນໄດ້. ໂດຍ. ບໍ່ໄດ້ຢູ່ໄດ້ ແມ່ນວ່າ ໂອ້ຍ ຄັນເຮົານີ້ນັ່ງນອນ 4-5 ມື້ພຸ້ນຈັ່ງໄປ ເບິດເງິນ ເບິດເງິນຈັ່ງໄປວ່າໄດ້ຕິ. ບໍ່ເອົາ ຄືເຂົາເວົ້າ. ເອີ. ເຂົາກໍມີກິນເຂົາວ່າ ຖ້ານັ້ນມັນບໍ່ຄັກ. ໂດຍ. ສ່ອງບໍ່ເຫັນໄດ້ເຈັບເປັນເນາະ. ແມ່ນໆ. ເອີ ບໍ່ແມ່ນວ່າມີເງິນແລ້ວເຮົາຊິຢຸດຫາເງິນບໍ່ໄດ້ເດ້. ໄປ. ເອີ ຕ້ອງສູ້ຕໍ່ໄປ ຫາເພີ່ມເລື້ອຍໆຫັ້ນແຫຼະ. ແມ່ນ ສະຫຼາເອົາມາໃຫ້ລຸງນ້ອຍກໍໄປ. ເອີ. ບໍ່ໄດ້ຢູ່ໄດ໋ ເພາະມັນສ່ອງບໍ່ເຫັນອະນາຄົດເດ້. ແມ່ນ. ວ່າຊິເປັນແນວໃດເຮົາກໍບໍ່ຮູ້. ເທື່ອມັນເປັນມາໂລດບໍ່ມີແຮງເນາະ. ບໍ່ໄດ້ພໍໄດ້ເງິນ. ເສຍຄ່າໄຟໝົດແລ້ວ 20 ພັນ. ເສຍແລ້ວບໍ່ເດືອນນີ້? ເສຍແລ້ວ. ເສຍຕິ. ໂດຍ ແລ້ວບໍ່ບັດນີ້? ເອີ ຊິອ້ອມຕົວນີ້ກ່ອນ. ເປັນໄດ໋ ເສຍຄືບໍ່ໄປຂຸດມັນຕົ້ນມື້ນີ້? ເພາະວ່າມັນ ອັນນັ້ນເດ້ ເພິ່ນເອົາແນວດຽວໜຶ່ງນະ ບໍ່ໄດ້ໄປ ມື້ອື່ນມື້ຮືພຸ້ນແຫຼະໄປ. ເອີ. ບາງເທື່ອກໍແລ້ວສົງການ ເພິ່ນບອກວ່າ. ມື້ວານນີ້ເຈົ້າກໍບໍ່ໄດ້ໄປເນາະ? ໄປຂຸດຫ້ອງນ້ຳໃຫ້ເພິ່ນ. ຢຸດຈັກມື້ແລ້ວເຈົ້າຢຸດນະ? ສອງມື້ສາມມື້. ສອງມື້ ກໍແຕ່ມື້ເຮົາມາຫາເພິ່ນບໍ່? ແມ່ນ. ມັນໃກ້ປີໃໝ່ເດ້ເນາະ. ເພິ່ນວ່າແລ້ວສົງການກ່ອນຈັ່ງໄປ ເພິ່ນວ່າລຸງນ້ອຍ. ເພິ່ນໂທບອກເອີຢູ່ເດ້. ແລ້ວສົງການແລ້ວກໍຈັ່ງນັ້ນ ຫຼິ້ນສົງການແລ້ວຈັ່ງໄປນັ້ນບາດ ຂົນມັນ ໄປຫຼິ້ນໃສສົງການນີ້? ບໍ່ໄປ ໄປທາງໃດລະ ຢູ່ ບໍ່ໄປບໍ່? ຍິນວ່າໄປເສີມສະຫຼອງປີໃໝ່. ບໍ່ ໄປສົງພະສົງຫຍັງໄປຢູ່. ເອີ. ພະໃຫ້ແມ່ໃຫ້ພໍ່ຫັ້ນແຫຼະ. ເອີ. ຢູ່ບ້ານຫຼັກ 8 ລູກສາວແລ້ວພາໄປເນາະ. ເພິ່ນຍັງຊິມາຢູ່ລະວະ? ຈັກ ເຂົາກໍຟັງເວົ້າ ເຂົາກໍເວົ້າຢູ່ ຟັງເບິ່ງ ເຂົາກໍເວົ້າ ຊິມາໂລດ ຟັງເບິ່ງກ່ອນ. ລໍລຸ້ນລໍຊົມກ່ອນຕິ. ໄປແລ້ວປີໃໝ່ແລ້ວ ເວົ້າກໍເຮົາກໍຕ້ອນຮັບປີໃໝ່ແລ້ວ ຫຼິ້ນນ້ຳຫຼິ້ນໃນ ຫົດສົງ ຢູ່ດີມີແຮງ. ປີໜຶ່ງມີເທື່ອໜຶ່ງ. ເອົາປ້າໄປນຳແດ່ ໄປຫາຫຼິ້ນນ້ຳຫຼິ້ນໃນ ພໍມັນຊື່ນ. ເອີ ໄປຫົດເດີ ຫຼັກ 8 ກວ່າປີທີ່ຂ້ອຍໄປນະ. ພໍມັນຊື່ນບານແດ່. ຢູ່ແຕ່ໝ່ອງເກົ່າເມື່ອຍແລ້ວເນາະ. ບາງເທື່ອກໍໂທມາ ຫົດແດ່ເດີລຸງນ້ອຍ ຂ້ອຍບໍ່ໄດ້ອອກໄປມື້ນັ້ນ ມື້ນີ້ກໍຫົດມາ ເພິ່ນໃຫ້ກິນນ້ຳ ບໍ່ໄດ້ຫົດຊື່ໆດອກ. ແມ່ນໝົດແລ້ວ. ໂດຍ ປູກເບິດແລ້ວກໍໝາກສະຫຼອງສະລີຫຍັງເນາະ. ແມ່ນ. ຄົບຊຸດພີ່ນ້ອງເອີຍ. ຈັກຜັກບອກຜັກບຸ້ງ ອັນນີ້ຄືຊິບໍ່ໄດ້ຫົດຫຼາຍມື້ເດ້ຜັກບຸ້ງບັດນີ້. ຫົດສອງມື້ສາມມື້ແລ້ວ. ເອີ. ເພາະວ່າທໍ່ນ້ຳທໍ່ໃນເພິ່ນໄວ້ຢູ່ໃນພຸ້ນ. ບໍ່? ອັນນີ້ເພິ່ນໄວ້ຢູ່ໃນ ເພິ່ນກະແຈຢູ່ນຳເພິ່ນເດ້. ເອີ ເພິ່ນບໍ່ບອກໃຫ້ກິນບໍ່ລຸງນ້ອຍນີ້? ຮະ? ເພິ່ນບໍ່ໄດ້ບອກໃຫ້ເຈົ້າກິນບໍ່? ບອກກັນແລ້ວ ຊິບອກກໍບອກ ບໍ່ຫັນເອົາ. ບໍ່ຢາກບໍ່ ຫຼືວ່າຈັ່ງໃດ? ບອກ ເອີ ເທື່ອເພິ່ນມາ ເພິ່ນກໍປິດໝາກເຂືອ ປິດຜັກບົ້ງໃຫ້ ນ້ອຍກໍຢູ່ໃກ້ຊື່ໆເດ້. ນະ ມັນເຖົ້າຖິ້ມເວລາເດ້ ບໍ່ມີຄົນກິນ. ເຈົ້າເກັບໄປກິນກວ່າ ຜັດກິນນັ້ນນັ້ນນີ້. ເພິ່ນມາເພິ່ນກໍກິນໃຫ້ຢູ່. ເອີ. ກິນໃຫ້ກໍພໍໄດ້ກິນເທື່ອ ໝາກເຂືອ ໝາກແຂ້ງ. ອັນນີ້ມັນຫຍັງອັນນີ້ນະ? ຜັກກາດ. ໃສ່ຜັກກາດ ຜັກປັງລະວະ? ຜັກປັງອັນນີ້ເນາະ. ເພິ່ນຊື້ອັນ 10 ລົດ ຜູ້ໃດມາເຮັດດິນອ່ອນ ດິນ ອັນນີ້ນະ ອ່ອນເດ້ ມັນເປັນ ເອີ ເຮົາຊື້ຕົວນັ້ນເດ້ ຄືດິນຂ້ອຍມັນແໜ້ນ ມັນບໍ່ເປັນ. ໝາກກະຖິນກໍມີ ຜັກປັງ ເຈົ້າຈັກບໍ່ໝາກຫຍັງນີ້? ອັນນີ້ ເຈົ້າບໍ່ເຄີຍກິນບໍ່? ນີ້ເດ້ໝາກມັນນີ້ເດ້. ກູບໍ່ຈັກຈ້ະ. ນີ້ເດ້ໝາກ ນີ້ເດ້ ນີ້ເດ້. ບໍ່ເຄີຍກິນຈັກເທື່ອເດ້. ເອົ້າ ໝາກກະຈຽບຫັ້ນເດ້. ອໍ ໝາກກະຈຽບແບບນີ້ກໍເປັນເນາະ. ເອີ ໝາກກະຈຽບຂຽວເດ້. ຄົນທີ່ເປັນກະເພາະເອົາໄປກິນໄດ້ໝາກມັນນີ້ ມັນຊິແບບວ່າອັນນັ້ນ. ມັນຊິແກ່ພວກກັນ ໝາກເຕ້ຍເດ້ເນາະ ນ້ອຍໆກໍເປັນ. ປະ ປະ ອອກປະ ແລ້ວ ແລ້ວກໍ ເພິ່ນມາມື້ອື່ນມື້ຮືນີ້ກໍມຸງນຳເພິ່ນແລ້ວນີ້. ເພິ່ນຫາກໍມຸງນຳເພິ່ນ. ເພິ່ນລະໃຊ້ຄົນນີ້ເບິ່ງໄດ້ ໄດ້ກໍຍັງຄືເກົ່າ ມີຊື້ໄດ້. ເຂົາຈະເອົາສຳລັບຍະພຸ້ນເນາະ. ກໍ່ໄວ້ຂ້າງໃນຕິ. ກໍ່ກໍມັນຢູ່ຫັ້ນນະ. ເບິ່ງໃຫ້ເພິ່ນເລີຍໆຢູ່. ຄັນບໍ່ມີເຈົ້າ ຈະວ່າຮຽບຮ້ອຍແລ້ວບໍ່ຈັກ. ເພິ່ນກໍໃຫ້ແລ້ວເດ້. ເອົາລຸງ ຢາກຊື້ຫຍັງເອົາໄປໂລດ. ໄປຂີ່ໄດ້ ເອົາໄປຊື້ຫຍັງນ້ອຍ ໄປຂີ່ລົດໄຖໄດ້ເພິ່ນ. ລົດຈັກນຳບໍ່? ໂອ້ ລົດນະເພິ່ນວ່າ ຂ້ອຍກໍບໍ່ວຽກກໍບໍ່ໄດ້ໄປເດ້. ສົມມຸດວ່າເຈົ້າຢາກໄປຫັ້ນໄປນີ້ ເຈົ້າກໍຢືມເພິ່ນໄດ້ຊີ້ບໍ່? ເພິ່ນວ່າຢາກໄປຕະຫຼາດຕະລີ ເອົາລົດເດີລຸງເດີ ລົດຫັ້ນເດີ. ເພິ່ນບອກແລ້ວ ເພິ່ນດີໝົດຂອງຜົວເມຍເພິ່ນຫັ້ນແຫຼະ. ເພິ່ນເອີ້ນຂ້ອຍກໍລຸງນ້ອຍ ລຸງນ້ອຍເດ້ ເຂົາກໍອາຍຸອ່ອນກວ່າຂ້ອຍເດ້. ຮ້ອນອີ່ຫຼີ. ແມ່ນ. ບໍ່ເສັດລະເມືອທາງນັ້ນບໍ່ເນາະ? ບໍ່ ເອົາທາງຄືເກົ່າ. ຈະເຫັນແຫຼະ. ອັນນີ້ລົດເພິ່ນ ຢູ່ໃສ? ລົດເພິ່ນຢູ່ຫັ້ນແລ້ວ ຢູ່ກົກບົກຫັ້ນເດ້. ເພິ່ນເມືອທາງນີ້ແລ້ວບໍ່ອອກດອກ. ນ້ອງເຕ້ຍເພິ່ນມາເຮືອນມື້ນີ້ເນາະ ເບິ່ງເດ້ ເພິ່ນຕຽມຂຶ້ນເຮືອນໃໝ່ນັ້ນ. ບໍ່ແມ່ນສັງກະສີບໍ່? ໂອ້ ຖອດລະເມືອແລ້ວຫວາ? ແດດຕິ. ເບິ່ງເອົານ້ຳສົ້ມມາໃຫ້ກ່ອນ. ຊື້ສົ້ມຂຶ້ນມາ. ອ່ະ ໝູນົກເຮົາກໍຢ່າ ມາເມື່ອຍພີ່ນ້ອງ ຊື້ນ້ຳສົ້ມມາຝາກ. ກິນໄດ້ຢູ່. ໄດ້ບໍ່? ໄດ້ ກິນ ຈັກເທົ່າໃດມື້ຈຶ່ງໄດ້ໝົດເດ້ນີ້. ດີນະ. ແມ່ນ. ປະມານຈັກມື້ຈັ່ງຊິເບິດຊະ? ໂອ້ຍ 4-5 ມື້ພໍແລ້ວ. ເຂົາກໍ 2-3 ມື້ພໍແລ້ວ ຈະເອົາມາແລ້ວກໍກິນເທື່ອລະໜ້ອຍ. ມັນກ້ຽງເບິດແລ້ວບໍ່? ມັນກ້ຽງ. ບໍ່ໄດ້ກິນໝົດບາດດຽວເດ້. ກິນເທື່ອລະໜ້ອຍແລ້ວກໍບໍ່ຢາກກິນ. ຄ່ອຍກິນຕິ. ບໍ່ໄດ້ກິນໝົດ. ເຈົ້າກໍແຊ່ລົງໃສ່ນ້ຳໃຫ້ມັນຈັ່ງອັນນັ້ນ ຄັນວ່າບໍ່ມີຕູ້ເຢັນກໍໃສ່ອັນນັ້ນ. ກໍເຮັດວຽກປົກກະຕິຄືເກົ່າ ພະຈ້າງຍັງໄປ ວານນີ້ກໍຂຸດຫ້ອງນ້ຳໃຫ້ເພິ່ນ 2 ແມັດກວ່າ 2 ແມັດ 20. ແຕ່ 7 ໂມງຈົນຮອດ 2 ໂມງແລງແລ້ວ. ເຮັດໄປຫັ້ນແຫຼະເນາະ ພະຈ້າງອະເນາະ. ພະຈ້າງເຂົາກໍເອົາໄປໂທໄວ້ແລ້ວນີ້ ເພິ່ນຊິເອົານຳຂ້ອຍໄປເຮັດການກໍ່ສ້າງແດ່ ກ້ອຍປູນເປັນບໍ່ລຸງນ້ອຍ? ວັນໜຶ່ງ 120,000 ຢູ່ໃນເມືອງຫຼັກ 4. ແລ້ວວຽກເພິ່ນກ່ອນ ເພິ່ນຊິເອົາຂ້ອຍໄປນຳ. ເຫັນເຈົ້າເຮັດວຽກເຮັດອີ່ຫຼີຫັ້ນນະ ເພິ່ນວ່າ. ເພິ່ນເວົ້ານັ້ນຕິ. ຂີ່ລົດນຳເພິ່ນ. ລົດແບບໄທຂ້າງແນ່ ລົດແບບນີ້ແຫຼະ ສີຟ້າ. ໂດຍ. ບໍ່ແມ່ນສີແດງລົດເພິ່ນ. ດີແລ້ວ ມື້ລະ 120,000. ອ້າວ ກິນນຳເພິ່ນ ເພິ່ນວ່າ. ຄັນແບບເຮົາກິນດີນີ້ກໍ 150,000 ຊັ້ນບໍ່? ປົກກະຕິນັ້ນ ປົກກະຕິໃຫ້ເລີ່ມຕົ້ນນະ 150,000 ເດ້ ຄົນທີ່ວ່າໄປເຮັດກໍ່ສ້າງນີ້. ເອີ ເພິ່ນວ່າ 120,000 ໄປຢູ່ລາກໍບໍ່ໄດ້ເງິນ. ແມ່ນ 120,000 ກະມື້ໜຶ່ງກະມັນຖືກຈັກຮ້ອຍວະພີ່ນ້ອງ 120,000 ນີ້ ປະມານ 200 ເນາະ 200 ປີ. 200 ປາຍ. 200 200 ຖ້ວນນະ ທັງໜ້ອຍ ຮ້ອຍໜຶ່ງ 60,000 ເດ້. ມື້ລະ 200 ບັດນີ້ຫ້າມື້ກໍ 1,000 ອະເດ້. ຂີ່ລົດນຳເພິ່ນເດ້. ເພິ່ນເປັນຜົວເມົາ. ນັ້ນແຫຼະ ລາວຈັ່ງວ່າໃຫ້ເຈົ້າ 120,000 ນັ້ນ ຍ້ອນວ່າເຈົ້າບໍ່ມີລົດແດ່ ເນາະ ແລ້ວກະກິນເຂົ້າກິນນ້ຳແດ່. ຂີ່ລົດນຳຂ້ອຍ ເຂົາມາສົ່ງເຮືອນ. ແມ່ນ ຄັນແບບວ່າເຈົ້າໃຊ້ລົດເຈົ້າເອງ ເຂົ້າເຈົ້າເອງ ລາວກະຊິໃຫ້ຢູ່ 150,000 ອັນນີ້ກະຖືວ່າໂອເຄແລ້ວ ມັນກະນັ້ນຢູ່. ແລ້ວໄດ້ສັ່ງງານວ່າຊິໄປເຮັດນຳອ້າຍສົມບັດ ບໍ່ໄດ້ໄປບໍ່? ບໍ່ໄດ້ໄປແຫຼະ. ມັນ ເພິ່ນກໍບອກວ່າກິນເຂົ້າເອງ ແລ້ວກໍຂອງກິນຂອງຫຍັງ. ຝົນຕົກແຫຼະ. ບໍ່ ຝົນຕົກແຫຼະ. ແດດໂພງ. ບໍ່ ຝົນຕົກ. ແລ້ວກໍຄັນມີລົດທ່ຽວແລ້ວທ່ຽວ ເພິ່ນວ່າກໍສອງກະແຫຼະ ໄດ້ລ້ານແປດ ເກີນກະດຽວໄດ້ລ້ານປາຍ ເພິ່ນວ່າ. ເອົ້າ ຄືເປັນອັນນັ້ນ ເວົ້ານັ້ນ ເວົ້າມານັ້ນ ຄືວ່າກະດຽວນັ້ນໄດ້ລ້ານແປດ. ບໍ່ ສອງກະໄດ້ຈັ່ງໄດ້ລ້ານແປດ. ຍາມຈົນແຈ້ງ ຍາມຕໍ່ ຄືວ່າຈະຍາມ 7 ໂມງ ໄປຫາ 7 ໂມງແລງ ແລ້ວກໍຍາມຕໍ່ອີກ. ໂອ້ຍ ບໍ່ໄຫວດອກແບບນັ້ນເນາະ. ຈັ່ງໄດ້ລ້ານແປດໄດ້ ເສຍເວລາແນ່ນອນ. ບໍ່ມີນອນ ຍ້າຍໄປເລື້ອຍໆ. ຊິຕາຍນະ ມັນບໍ່ໄດ້ນອນແລ້ວ. ຈະໄປແຄມຂອງ ຈະໄປທາງ ໂອ້ຍ ໄປເຊໂນກໍໄດ້ໄປແຫຼະ. ບັດລາວເວົ້າຄືບໍ່ແມ່ນແນວນັ້ນ ມັນຊັ້ນເນາະ. ບໍ່ ວ່າເຂົ້າກໍຊື້ກິນເອງ ຂອງກິນເອງ ກຽມເງິນໄວ້ໄປໂລດ. ຍ້າຍໄປເລື້ອຍໆ. ຂ້ອຍກໍເຄີຍເປັນ ລປພ ລຸງນ້ອຍຕະກີ້ ເບິ່ງ ເບິ່ງບໍ່ ລປພ ຕະກີ້ ເບິ່ງ ມີຮູບບໍ່? ກໍມີລະ ຮູບຖ່າຍໄວ້. ມາເບິ່ງດູຫາ. ໃຫ້ FC ເພິ່ນເບິ່ງເນາະ. ຂ້ອຍກໍເປັນກວ່າສົມບັດນີ້ ຂ້ອຍບໍ່ ເດືອນໜຶ່ງ 8 ແສນ. 8 ແສນບໍ່? ບາດນີ້ໂຊກ້າໄດ້ວ່າລ້ານຫົກ ບໍ່ໄດ້ ບໍ່ໄດ້ລ້ານຫົກ. 8 ແສນກໍເດືອນລະພັນ ພີ່ນ້ອງ ພັນປາຍ ພັນເອັດພັນສອງນີ້ແຫຼະ ຄັນວ່າຄິດໃສ່ຄູ່ມື້ນີ້ກໍໄດ້. ໃຜມາແລ້ວ ກິນແມ່ນ້ຳສົ້ມນະວະ ເຂົາບອກຄ່ອຍແທ້ ເປັນຈັ່ງໃດ ເມື່ອຍບໍ່? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ ທຳມະດາ. ຄັນນ້ຳສົ້ມແບບນີ້ກິນໄດ້ເນາະເຈົ້າເນາະ ທີ່ຈິງມັນກໍມີນ້ຳຕານໄດ໋ນີ້ນະ. ນ້ຳຕານໜ້ອຍໜຶ່ງ. ຄືວ່າແຫຼະ ກິນຫຼາຍມັນກໍບໍ່ດີ ຈະເປັນເບົາຫວານແດ່. ເຫັນວ່ານ້ຳຕານມັນຂຶ້ນສູງຂຶ້ນຫຍັງແຫຼະ ກິນຫຼາຍ ກິນພໍອັນ ໃຄໄດ້ເຈົ້າຍັງອັນນີ້ນະ ໃຄຢູ່ເຈົ້າຍັງແຂງແຮງຢູ່ວະ. ເອົາ ຢູ່ທຳມະຊາດ ຢາຫຍັງເຮົາກໍບໍ່ໄດ້ກິນ ກໍຍັງຢູ່ຮອດເທົ່າປານນີ້ນະ. ຄັນວ່າ ບໍ່ແມ່ນວ່າ ສຳລັບຄົນອື່ນນະ ເຂົານັ້ນນະ ບໍ່ໄດ້ ຂະໜາດພວກເພິ່ນກິນຢາເລີຍແທ້ຍັງອັນນັ້ນເນາະ. ອັນນີ້ຖືວ່າບຸນເຮົາ. ບໍ່ໄດ້ກິນຢາ ບໍ່ໄດ້ກິນຢາກິນຍົມ. ແມ່ນ. ຢູ່ໄປທຳມະຊາດ. ມຶນຕີນນີ້ ມຶນເຈັບ. ຕົ້ມນ້ຳອຸ່ນລະຢຽບ ລະເຊົາຈ້ະ. ຂ້ອຍຍັງບໍ່ໄດ້ຕົ້ມ. ຕົ້ມນ້ຳອຸ່ນລະຕີນແຊ່ມັນ ຢ້ານວ່າມັນມີແຮງມີຫຍັງຂຶ້ນມາ. ມັນມຶນ. ກິນເຂົ້າຍັງເຈົ້າສາມັນ? ກິນປາທູ. ປາທູ. ບໍ່ໄດ້ປວດຮາກບໍ່? ບໍ່. ຄັນປາດຸກນະບໍ່ໄດ້ບໍ່? ປາດຸກບໍ່ໄດ້. ມັນເປັນໃດ ຄາວ? ຈັກມັນບໍ່ຄາວບໍ່ຫຍັງ ກິນແລ້ວປວດຮາກໂລດ. ບໍ່ ແຕ່ປາທູນີ້ບໍ່ເປັນຫຍັງຕິ? ປາທູບໍ່ເປັນຫຍັງ. ໂອ້ ລູກນ້ອຍຫາຮູບດົນອີ່ຫຼີເນາະ ຮູບສະໄໝເປັນບ່າວບໍ່? ຄາວສະໄໝເພິ່ນໄປຍາມອັນ ລປພ ຢູ່ໂຮງງານ ໄປເອົາຮູບໃຫ້ເບິ່ງພີ່ນ້ອງ. ວ່າປະສົບການເພິ່ນກໍມີຄືກັນເນາະ ທາງນ້ອງນ້ອຍກໍ ຄືວ່າພີ່ເກສາມາພີ່ປະວານ ກາຍສົມບັດ ວານນີ້ບໍ່? ເພິ່ນມາຫຍັງລະ? ໂອ້ຍ ໄປວ່າໄປຍາມເດ້. ມາບອກລຸງນ້ອຍວ່າໄປຍາມນີ້ ມາແນະນຳ. ນະ ຝົນຕົກແລ້ວພີ່ນ້ອງເອີຍ ໂຫ ພໍຈັ່ງຮ້ອນເນາະ ແມ່ນຄວາມຄືຂ່າວເຂົາເຈົ້າວ່າອີ່ຫຼີເດ້ນີ້. ຕົກແຮງນີ້ຈັ່ງວ່າຄາຍໄດ້ນີ້ ມັນຈັ່ງໄດ້ອັນນັ້ນແດ່. ດຽວຈັກກະຈັ່ນກໍອອກຈັກໜ້ອຍນີ້ກະ ຈັກກະຈັ່ນອອກໄປໂລດແລ້ວ. ອອກ ມັນອອກຍັງບໍ່ຫຼາຍ ຝົນຍັງບໍ່ຕົກ. ຝົນບໍ່ຕົກ. ຈັກກະຈັ່ນດອກກະຈຽວແລ້ວບັດນີ້. ຫຍັງກໍມີນະ ຈະລໍກໍມີ. ໄປຫາຢູ່ບ້ານໄດ້. ບ້ານໃດ? ພຸ້ນ ບ້ານອາຊາຍ. ໄກແທ້. ໄກ. ເພື່ອຊິໄດ້ກິນ. ໂອ້ຍ ຝົນຕົກ. ຫາຍາກ ໂຕຢືນບໍ່ເຫັນ ໂຕຢືນ ບໍ່ເຫັນເດ້ ເຫັນແຕ່ໂຕນອນບໍ່? ແຕ່ມັນເປັນ ເຂົາເປີດຕະບິດນະ 11 ແຍກ. 11 ແຍກໃສ? 11 ແຍກ ສະຫວັນນີ້ ທາງຫຼັງກົກໂພນະ. ເງິນເດືອນນັ້ນ 8 ແສນເພິ່ນໃຫ້. ມັນຄືບໍ່ໂຟກັສວະ? 8 ແສນແລ້ວມັນນີ້. ມັນເປັນຂ້ອຍຫຍຸ້ງ. ຫົວໜ້າເຂົາແຫຼະ ບ່າວວຽງ ລຸງວຽງຊື່ເພິ່ນ. ນ້ອຍແຫຼະ. ນີ້ຄືຮູບເພິ່ນຕອນຍັງນ້ອຍ ປະມານຈັກປີຍັງນ້ອຍນີ້? ອໍ ແຕ່ໄດ້ລູກໜຶ່ງພຸ້ນແຫຼະ. ຫຼໍ່ເດ້ເນາະ ຕອນຍັງໜຸ່ມເນາະ ໜ້າຕາດີເດ້ເພິ່ນ. ຄືຈີນເຂົານ້ອຍ. ຈະຄືຄົນຈີນຄົນຫຍັງເດ້. ຄືຫວຽດເຂົາວ່າ. ໄດ້ລູກຄົນໜຶ່ງແລ້ວນ້ອຍນະ. ຕອນນີ້ຢູ່ປະມານ 40 ນີ້ບໍ່ຈັກ ຮອດບໍ່? ສັກ 30 ປາຍ. 30 ປາຍ ຖ່າຍ ໄປຖ່າຍຮູບໄວ້. ຊຸດສີຫຍັງ ສີຂາວບໍ່? ຊຸດເພິ່ນເອງແຫຼະ ເພິ່ນນັ້ນ. ຊຸດສີຂາວບໍ່ຊຸດນີ້? ແມ່ນຂອງເພິ່ນນະ. ບໍ່ຄືກັນເນາະ ລປພ ກັນເນາະ. 8 ແສນເພິ່ນໃຫ້ນະ. 8 ແສນ. ໄປຍາມໂຮງແຮມໄປຫຍັງແຫຼະ ພອນປະເສີດ ທະນາຄານພັບລິກ. ແລ້ວກໍບັດນີ້ ໂຮງແຮມທາງໂຮງໝໍ ໂຮງໝໍເດ້ ໂຮງແຮມ ເຂົາເກັບຂອງພຸ້ນນະ. ຍາມພຸ້ນແຫຼະ. ເຈົ້າກໍເຄີຍເປັນ ເຈົ້າກໍເນາະ ລປພ ເນາະ. ຍ້າຍໄປເລີຍ. ໄປຂີ່ຈັກໃໝ່ບໍ່ ມາວານ ບ່າວສົມບັດ? ເອົາໂກ້ຍ ເຈີດພຸ້ນເຈີດພຸ້ນ. ບໍ່? ຂ້ອຍກໍເປັນຄືກັນ. ໄດ້ລົດໃໝ່ແລ້ວຮ່ວນແລ້ວເນາະ. ໄປແຈ້ງເຈົ້າໜ້າທີ່ເຂົາແລ້ວ ອອກຊັດເຕີດໄປໂລດ. ຮະ? ຂີ່ອອກຕົວດຽວ. ຊັດເຕີດ. ມີຫຍັງຊັດນະ? ເພິ່ນຂີ່ລົດເລັ່ງໄປໂລດໄດ໋ ເພິ່ນເລັ່ງ. ລົດແຮງຕິ. ມັນແຮງ ກໍຈອຍເຂົາຢືມອີກເດີ. ໂອ້ຍ ຢ່າເວົ້າ ຜິດພາດແຕ່ລົດເກົ່າເຂົາຍັງຢືມ ອີ່ຕົນເຂົາ. ໄປໃຫ້ເຂົາຢືມອີກບໍ່ແຮງແລ້ວແຕ່ກີ້ເນາະ ແຕ່ກີ້ແຮງແລ້ວ ມີແຕ່ວ່າໝູ່ ສຸດທ້າຍໝູ່ເຮັດເສັ້ນເສຍ ເອົາໄປຈ້ອຍ. ເພິ່ນເວົ້າແລ້ວ ອັນລະແນວແຫຼະ ຄັນມີເງິນມີຄຳໃຫ້ພີ່ນ້ອງຫຼາຍ ຄັນບໍ່ມີແລ້ວກໍສ່ຳໃບຕອງອັນຫຼົ່ນໃບໜຶ່ງ ລຸງນ້ອຍກໍໂດນລະແນວແຫຼະ. ແມ່ນເຈົ້າ ເຈົ້າມີກໍມີ ດີໃຈນຳ. ເພິ່ນເວົ້າໃຫ້ເຈົ້ານະບໍ່? ເວົ້າວ່າແນວໃດກໍ? ເວົ້າລະແນວແຫຼະ ຄັນມີເງິນມີຄຳແລ້ວພີ່ນ້ອງຫຼາຍ ໝູ່ຄູ່ກໍຫຼາຍ. ເຈົ້າບໍ່ມີແລ້ວກໍໂຢ ສ່ຳໄປສັງອັນຜູ້ໜຶ່ງແລ້ວ. ສ່ຳໝາຫົວເນົ່າແລ້ວເນາະ. ຂ້ອຍກໍເຊີຍຢູ່. ຮ້າຍ ລຸງນ້ອຍເວົ້າ ບໍ່ ບໍ່ໄດ້ຮ້າຍ. ຈັກຊິຮ້າຍແນວໃດ. ບໍ່ແມ່ນຊິ ຄວາມໝາຍເພິ່ນວ່າ ຄົນມີເງິນມີຄຳນີ້ ຍາດຕິພີ່ນ້ອງຫຼາຍ ຍາດຕິພີ່ນ້ອງຮັກແພງເນາະ. ແລ້ວເຮົາຈົນແຫຼະ ພີ່ນ້ອງບໍ່ແນມ ຊິບໍ່? ພີ່ນ້ອງເຈົ້າກໍມີຢູ່ ເຂົາບໍ່ຢາກໃຫ້ເຈົ້າ. ເຂົາບໍ່ຢາກສົນໃຈວ່າຊັ້ນຊະ. ມີບໍ່ມີກໍບໍ່ໄດ້ຮ້າຍດອກ. ຢູ່ໄປເລື້ອຍໆ ນັ້ນນີ້. ງາມຢູ່ບໍ່ລົດເພິ່ນ? ໂອ້ ເວັບໄອອອກໃໝ່ຄັກຫັ້ນແຫຼະ. ເວັບໄທ ບໍ່ແມ່ນເວັບໄອ. ເວັບໄອ ຂ້ອຍອ່ານເບິ່ງເລີຍ. ບໍ່ແມ່ນ ເວັບຮ້ອຍອັນນີ້ແຫຼະ. ໝໍອ່ານເວັບໄອກໍເປັນໜັງສືຢູ່. ບໍ່? ມັນກໍທາງໜ້າມັນໂຊນິກ. ມັນ ຮະ? ໂຊນິກ? ບໍ່ແມ່ນ ທາງໜ້າ ເວັບຮ້ອຍ. ທາງໜ້າໂຊນິ ໂຊນິກບໍ່ ຫຼືໂຊນິ ໂທລະສັບເພິ່ນເຕີບ. ປະຫຼານຢູ່ເຮືອນຟ້າວເມືອ ແຊັດໃຫ້ເພິ່ນນີ້. ຢາເພິ່ນແຫຼະ ເພິ່ນກໍໃຫ້ກິນນ້ຳ 5,000 ກີບ. 5,000 ກີບພຸ້ນ. 5,000 ກີບເພິ່ນໃຫ້ນະ. ເອົ້າ ຂ້ອຍກະມອບເພິ່ນໃຫ້ຄ້ຳໃຫ້ຄູນເດີ. ລົດກະໃຫ້ໝັ້ນໃຫ້ແກ່ນ. ຢ່າຫຼຸດມືຫຼຸດຕີນໄດ໋. ບໍ່ໄດ້ໄດ໋ ເຈັບເປັນສ່ອງບໍ່ເຫັນໄດ໋. ຂ້ອຍວ່າ ຂ້ອຍເຫັນໃນບ້ານນີ້ ຂ້ອຍກໍຫຼາຍຄົນ ຂີ່ປິໂກ້ ຂີ່ລົດເກັງ ລົດຮຸນໄດ ເພິ່ນໄປທາງໃດໝົດ ເຈັບເປັນສ່ອງບໍ່ເຫັນ ຂ້ອຍວ່າ. ເພິ່ນ ໂອ້ຍ ເຮົາບໍ່ເປັນຫຍັງດອກ ເອີຍ ເຮົາບໍ່ເປັນຫຍັງກໍດີ ຂ້ອຍວ່າ. ໂດຍ ແລະ ດີມົກດີໃຈນຳເພິ່ນເນາະ. ເພິ່ນບໍ່ໄດ້ໃຫ້ເຈົ້າຫຍັງນ້ອຍ. ຈັກແລ້ວ ລູກບໍ່ໄດ້ແລ້ວ. ຢາກໄດ້ຄືເຂົາຢູ່ບໍ່? ຢາກໄດ້ຄືເຂົາຢູ່ບໍ່? ຢາກໄດ້ຫັ້ນແຫຼະ ຢາກໄດ້ຄືເຂົາຫັ້ນ. ຊິເອົາແບບລາວຫັ້ນບໍ່ ເຈົ້າວ່າຄັນເອົາ? ໂຍ ຄັນໄດ້ເງິນໄດ້ຄຳກະຢາກຊື້ຄືລາວແຫຼະ ວ່າຢາກຂາຍເຄື່ອງຄືເກົ່າແລ້ວ ເຮັດສະເລັງແລ້ວບັດນີ້. ເຮັດສະເລັງແລ້ວ ບັດນີ້ຊິຕິດສະເລັງ. ເຮັດສະເລັງເຄືອ ແລ້ວມັນມີຫົວສີໄຄເດ້ ແລ້ວກໍຫ້ອຍໝາກຕອກໝາກແຕງ ຫ້ອຍໝາກເຂືອເລາະຂາຍ ເຮັດຕະຫຼາດນ້ອຍໄປ ແລ້ວກໍຈອດຈຶ້ງບ່ອນຫຼາຍໆຄົນ ແລ້ວກໍຈອດໄປຕາມໂຮງແຮມບ້ານພັກຫັ້ນແຫຼະ. ໄດ້ 5 ໄດ້ 10 ແລ້ວກໍມາເຮືອນ ຄ່ຳແລ້ວກໍມາ ໝົດຍາມໃດແລ້ວມາຍາມນັ້ນ. ມີຕູ້ເຢັນແລ້ວກໍແຊ່ໄວ້ ແລ້ວໄປຂາຍຕໍ່ຄືເຂົາຫັ້ນແຫຼະ. ເຫັນບໍ່? ໝ່ອງເຄີຍໄປຫັ້ນແຫຼະເນາະ. ແມ່ນແຫຼະ ໄປບ່ອນອັນນັ້ນ ແລ້ວຈະຂາຍ ເຮັດຕະຫຼາດນ້ອຍແຫຼະບັດນີ້. ເຮັດສະເລັງມຸງຫຼັງຄາ ແລ້ວກະເຮັດໃສ່ວ່າລຸງນ້ອຍບໍ່ເຮັດ ບໍ່ເຮັດ ວ່າລຸງນ້ອຍໃສ່ອັນສະຫວັນບໍລິການ. ສະຫວັນບໍລິການ ຄຸນນະພາບ ລຸງນ້ອຍບໍລິການເປັນຫຍັງ? ບໍ່ ບໍ່ໃສ່ກະຢ່າແບບນັ້ນ. ອ້າວ ຊື່ເຈົ້າເນາະ ມັນຕ້ອງໃສ່ຊື່ເຈົ້າ. ສະຫວັນບໍລິການນັ້ນແຫຼະ. ສະຫວັນບໍລິການ. ສະຫວັນບໍລິການກໍໄດ້. ພໍໃຫ້ລູກຄ້າຈື່ ເອີ ຕາຍ ສະຫວັນບໍລິການມາແລ້ວແຫຼະເນາະ. ສະຫວັນບໍລິການ ບໍ່ໃສ່ຊື່ກໍຢ່າ. ໂອ້ ລົດໄຖບໍ່ໄດ້ຕຶມຕ່ຳຫຍັງ ແດດດີໜ້ອຍ. ມີສະເລັງແລ້ວເຮົາຫ້ອຍຊີ້ນຫ້ອຍປາ ເຮົາກໍສະບາຍ ເຮັດຫ້ອຍ ບໍ່ໃສ່ກະຕ່າ ກໍເຮັດເປັນລັອກເປັນລັອກຂ້າງໃນນະ. ຊິເຮັດແບບນັ້ນ ບໍ່ຕາມຂ້ອຍຄິດ. ບ້ານເຮົາເຮັດຫຼາຍແບບນັ້ນ. ແຖວບ້ານນອກ ຂາຍແບບເກົ່າຕິ. ມີຊີ້ນມີປາປະລົງຫັ້ນ. ຄັນມັກຕົວໃດກໍເລືອກເອົາ. ລົດໄຟຍັງນ້ອຍມານີ້. ນີ້ລົດຊວນຕົວນີ້. ໂອ້ ໂດຍ ອ່ະ ພີ່ນ້ອງເອີຍ ບ່າວທີກໍຊິຈົບຄລິບກ່ອນ ກໍແວະມາຢ້ຽມມາຢາມເພິ່ນນັ້ນແຫຼະ. ຢ່າແຫຼະ ບໍ່ເຮັດແລ້ວ ມັນໝູ່ກະຄິດວ່າຜູ້ຮັ່ງຜູ້ມີກໍຫາໄປເລື້ອຍໆນະ ເຮົາກໍບໍ່ມີ ກໍຢູ່ນີ້ແຮງກໍບໍ່ໄດ້ຫັ້ນນະ ບໍ່ຄິດແລ້ວ ຄືແຕ່ເກົ່າ ບໍ່ກິນນີ້ ອັນນັ້ນອັນນີ້ ມາເຮືອນຈະກິນກັນຢາກ ເບິ່ງລູກກໍຫາເງິນມາຢູ່ ເຂົາກໍບໍ່ໄດ້ກິນໄດ້ຢາກ. ບໍ່ໄດ້ກໍບໍ່ໄດ້ເບິ່ງໝູ່ ບໍ່ໄດ້ກິນ ເຂົາກໍ